ກອງປະຊຸມສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 14 ມັງກອນ 2026 ທີ່ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວ ໂດຍການເຂົ້າຮ່ວມຂອງຮອງປະທານສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາກຳມະການສະພາບໍລິຫານ, ຮອງລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງ. ທ່ານນາງ ບຸນຄຳ ວໍລະຈິດ ປະທານສະພາບໍລິຫານ, ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ກອງປະຊຸມສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ປະຈຳປີ 2026 ຈັດຂຶ້ນເພື່ອສະຫຼຸບ ຕີລາຄາໝາກຜົນຂອງການເຄື່ອນໄຫວວຽກງານຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2025 ແລະ ກຳນົດທິດທາງແຜນການການເຄື່ອນໄຫວຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026. ຜ່ານການຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາບໍລິຫານຄັ້ງຜ່ານມາຢ່າງເປັນເຈົ້າການ ແລະ ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ຄື ສະຖຽນລະພາບເງິນຕາ, ອັດຕາເງິນເຟີ້ສະເລ່ຍໃນປີ 2025 ຢູ່ໃນລະດັບ 7,7 ສ່ວນຮ້ອຍ, ເຊິ່ງຫຼຸດລົງຈາກລະດັບ 23,13 ສ່ວນຮ້ອຍໃນປີ 2024. ອັດຕາແລກປ່ຽນມີຄວາມສະຫງົບໂດຍພື້ນຖານ, ຄັງສຳຮອງເງິນຕາຕ່າງປະເທດແມ່ນບັນລຸຕາມຄາດໝາຍທີ່ກຳນົດໄວ້, ປະລິມານເງິນ M2 Money Supply ຂະຫຍາຍຕົວໃນອັດຕາ 18,72 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ສະຖຽນລະພາບການເງິນມີຄວາມໝັ້ນທ່ຽງໃນລະດັບດີ, ອັດຕາສ່ວນບໍ່ເກີດດອກອອກຜົນ NPL ຢູ່ໃນລະດັບ 1,18 ສ່ວນຮ້ອຍ. ການປັບປຸງກົນໄກແມ່ນສຳເລັດ, ການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ ແລະ ການຊຳລະກໍມີການພັດທະນາເຊື່ອມໂຍງກັບລະບົບການຊຳລະກັບປະເທດເພື່ອນບ້ານຢ່າງມີຜົນສຳເລັດໃນລະດັບດີ. ເຖິງວ່າສະຖຽນລະພາບເງິນຕາຈະມີທ່າອ່ຽງທີ່ຕັ້ງໜ້າດີຂຶ້ນ, ແຕ່ກໍເຫັນວ່າຍັງບໍ່ທັນສາມາດແກ້ໄຂບັນຫາເຄັ່ງຮ້ອນທີ່ມີຢູ່ໃນປັດຈຸບັນໃຫ້ຂາດຕົວໝົດໄປໄດ້ ແລະ ການປະຕິບັດບັນດາຄາດໝາຍດ້ານຕົວຊີ້ວັດທີ່ສະພາແຫ່ງຊາດຮັບຮອງຍັງບໍ່ທັນບັນລຸຄາດໝາຍ. ໃນທີ່ປະຊຸມຍັງໄດ້ມີການຄົ້ນຄວ້າປະກອບຄຳຄິດຄຳເຫັນເພື່ອພິຈາລະນາຮ່າງເອກະສານສຳຄັນຄື ບົດລາຍງານການເຄື່ອນໄຫວວຽກງານພົ້ນເດັ່ນ ແລະ ການຈັດຕັ້ງປະຕິບັດແຜນເງິນຕາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2025 ແລະ ທິດທາງແຜນການປີ 2026 ແນໃສ່ໃຫ້ມີວິທີທາງອອກທີ່ເໝາະສົມ ແລະ ສາມາດນຳໄປຈັດຕັ້ງປະຕິບັດຕົວຈິງຢ່າງເປັນຮູບປະທຳ.